ອັນນີ້ຈະເປັນໝາກມາດ ແລະ ສ່ວນອັນນີ້ຈະເປັນໝາກແຄນ. ລະຫວ່າງໝາກມາດກັບໝາກແຄນຈະມີຄວາມຄ້າຍກັນຫຼາຍ. ຜູ້ທີ່ບໍ່ຮູ້ ຫຼື ບໍ່ເຄີຍກິນອາດຈະຈຳແນກບໍ່ອອກ. ແລະ ສ່ວນອັນນີ້ຈະເປັນໃບ ຫຼື ລຳຕົ້ນຂອງໝາກມາດ. ຕາມໃບ ຫຼື ລຳຕົ້ນເນາະ ກໍຈະມີໜາມນ້ອຍໆ ແຫຼມໆ ປົ່ງອອກ ຂາຍຢູ່ຕາມໃບ ຫຼື ລຳຕົ້ນເຕັມເລີຍ. ເວລາມາເດັດມາເກັບມາເອົາເນາະ ຕ້ອງໄດ້ລະວັງ ເພາະບໍ່ດັ່ງນັ້ນ ໜາມຂອງມັນອາດຈະຈິ້ມຈະແທງມືໄດ້. ສຳລັບໝາກມາດນີ້ກໍຖືວ່າກິນໄດ້ທັງໝາກ ທັງໃບ ທັງຍອດ. ເວລາທີ່ເຮົາມາສຳຜັດ ມາຈັບ ມາຕ້ອງແບບນີ້ ໃບຂອງມັນກໍຈະສົ່ງກິ່ນຫອມຫວນຕິດໄມ້ຕິດມືຂອງເຮົາໄປນຳເນາະ. ແລະ ສ່ວນອັນນີ້ຈະເປັນຕົ້ນຂອງໝາກແຄນ. ຕາມລຳຕົ້ນ ຫຼື ໃບຂອງໝາກແຄນເນາະ ກໍຈະມີໜາມປົ່ງອອກຄືກັນກັບຕົ້ນຂອງໝາກມາດເລີຍ. ຕ່າງແຕ່ວ່າໜາມຂອງໝາກແຄນນີ້ຈະໃຫຍ່ກວ່າ ແລະ ກໍຫຼາຍກວ່າ. ເວລາຈະມາເກັບມາເອົາກໍຕ້ອງໄດ້ລະວັງເຊັ່ນດຽວກັນເນາະ ເພາະວ່າໜາມຂອງມັນຈະແຫຼມ ແລະ ກໍແຂງ. ແຖມຍັງມີຫຼາຍອີກ ຢາຍທົ່ວຕົ້ນທົ່ວໃບຈົນວ່າເຕັມເລີຍ. ສຳລັບໝາກແຄນນີ້ກໍຖືວ່າກິນໄດ້ທັງໝາກ ທັງໃບ ທັງຍອດເຊັ່ນດຽວກັນ. ສ່ວນກິ່ນ ແລະ ລົດຊາດລະຫວ່າງໝາກມາດກັບໝາກແຄນ ຖືວ່າກິ່ນຈະມີຄວາມຫອມແຕກຕ່າງກັນໄປຄົນລະຢ່າງເລີຍເນາະ. ສ່ວນລົດຊາດກໍຈະມີຄວາມເຜັດ ຄວາມຫຶ່ນ ຄວາມຊາກັນໄປຄົນລະແບບ. ແຕ່ພືດທັງສອງຢ່າງນີ້ຖືວ່າເປັນສະໝຸນໄພດັບກິ່ນຄາວໄດ້ດີເລີຍແຫຼະ, ໂດຍສະເພາະແມ່ນເຮົານຳມາໃສ່ກັບເມນູທີ່ມີກິ່ນຄາວຫຼາຍ ຢ່າງເຊັ່ນ ປາ, ກົບ, ຂຽດ. ຖືວ່າໃບໝາກມາດກັບໃບໝາກແຄນນີ້ ເອົາຄວາມຫອມມາກົບເກື້ອນກິ່ນຄາວໄດ້ດີເລີຍແຫຼະ. ໂດຍສ່ວນຕົວຂອງແມ່ແກ້ວແລ້ວ ຈະມັກກິນໝາກໃບ ຫຼື ຍອດຂອງໝາກແຄນຫຼາຍກວ່າ ເພາະຮູ້ສຶກວ່າລົດຊາດຂອງມັນຈະບໍ່ຄ່ອຍເຜັດຄ່ອຍຫຶ່ນຫຼາຍສ່ຳກັບໝາກມາດຫັ້ນນະ. ເພາະສະນັ້ນຈະປາກົດເຫັນເວລາທີ່ແມ່ແກ້ວເຮັດອາຫານແຕ່ລະຄັ້ງ ແມ່ແກ້ວເອົາໃສ່ສ່ວນຫຼາຍກໍຈະເປັນໝາກແຄນນີ້ຫຼາຍກວ່າເນາະ. ແລະ ເວລາທີ່ແມ່ແກ້ວເອົາໝາກແຄນນີ້ໃສ່ອາຫານແຕ່ລະຄັ້ງ ກໍຈະມີພີ່ນ້ອງທາງຝັ່ງໄທຫຼາຍໆຄົນເນາະ ເພິ່ນໄດ້ຄອມເມັນເຂົ້າມາຖາມແມ່ແກ້ວວ່າ ຢູ່ທາງຝັ່ງນັ້ນເພິ່ນຮ້ອງໝາກແຄນນີ້ວ່າໝາກອີ່ຫຍັງ. ນີ້ແມ່ແກ້ວກໍຕ້ອງຂໍໂທດຫຼາຍໆເນາະ ເພາະວ່າແມ່ແກ້ວຫັ້ນກໍບໍ່ຮູ້ຄືກັນ. ຖ້າຜູ້ໃດທີ່ເລື່ອນມາເຫັນຄລິບນີ້ແລ້ວຮູ້ ກໍຢ່າລືມຄອມເມັນເຂົ້າມາບອກແມ່ແກ້ວແດ່ເດີທຸກຄົນ. ແລະ ສຳລັບໝາກມາດນີ້ເດ ພໍໄດ້ເບິ່ງໄດ້ເຫັນແລ້ວ ພໍຊິມີໃຜຮູ້ຢູ່ບໍ່ທຸກຄົນ ວ່າທາງຝັ່ງນັ້ນຮ້ອງວ່າອີ່ຫຍັງ? ຫຼືວ່າຢູ່ທາງຝັ່ງນັ້ນຈະຮ້ອງໝາກມາດນີ້ວ່າລູກໝາລ່າບໍ່ເນາະ? ອັນນີ້ແມ່ແກ້ວກໍບໍ່ແນ່ໃຈ ແຕ່ສັນນິຖານເອົາຫັ້ນນະ. ຖ້າຜິດພາດປະການໃດກໍຕ້ອງຂໍໂທດຂໍອະໄພນຳທຸກຄົນຫຼາຍໆເດີ. ຫຼືຖ້າຜູ້ໃດຮູ້ຂໍ້ມູນລະອຽດ ກໍຢ່າລືມສະໜອງຂໍ້ມູນເຂົ້າມາເພີ່ມເຕີມໃຫ້ແມ່ແກ້ວແດ່ເດີທຸກຄົນ. ເພາະຢູ່ໃນຄລິບວິດີໂອນີ້ ແມ່ແກ້ວກໍເອົາທັງຕົ້ນ ທັງໝາກ ທັງໃບ ມາໃຫ້ທຸກຄົນໄດ້ເບິ່ງໄດ້ເຫັນນຳກັນ. ພໍໄດ້ເບິ່ງໄດ້ເຫັນໄດ້ຊົມແລ້ວ ຢູ່ທາງບ້ານທາງເມືອງ ຜູ້ໃດມີ ຫຼື ເຄີຍຢູ່ເຄີຍກິນ ກໍຊ່ວຍກະລຸນາສະໜອງຂໍ້ມູນເຂົ້າມາເພີ່ມເຕີມ ໃຫ້ທຸກຄົນໄດ້ຮູ້ນຳກັນແດ່ເດີ. ສຳລັບຄລິບວິດີໂອນີ້ຂໍຈົບພຽງເທົ່ານີ້ ແລ້ວພົບກັນໃນຄລິບໃໝ່. ກ່ອນໄປຂໍອວຍພອນໃຫ້ທຸກຄົນຈົ່ງໃຊ້ຊີວິດໃນແຕ່ລະວັນຢ່າງມີຄວາມສຸກ. ໄປກ່ອນເດີທຸກຄົນ. ບາຍບາຍ.